າຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນກະມາບ້ານຈຽງຕູບອີກພີ່ນ້ອງເທື່ອໜຶ່ງ. ແຕ່ວ່າມາຊຸດນີ້ນີ້ ບ້ານຈຽງຕູບນີ້ມີການປ່ຽນແປງຫຼາຍພີ່ນ້ອງເອີຍ. ເປັນຕົ້ນແມ່ນຫົນທາງພີ່ນ້ອງ ທາງທີ່ບ່າວສົມບູນຢືນນີ້ ເຂົາເຈົ້າປູຄອນກຣີດແລ້ວພີ່ນ້ອງເອີຍ. ຖືວ່າອັນນີ້ກະເປັນການປ່ຽນແປງ ຖືວ່າລະບົບໂຄງລ່າງກະຖືວ່າໄດ້ດີຂຶ້ນກວ່າເກົ່າພີ່ນ້ອງ. ຫຼັງຈາກທີ່ບ່າວສົມບູນບໍ່ໄດ້ເດີນທາງເຂົ້າມາປະມານ 2 ເດືອນກວ່າໆ ພີ່ນ້ອງ, ມາຊຸດນີ້ນະ ເຂົາເຈົ້າໄດ້ທາງຄອນກຣີດທ່ຽວແລ້ວພີ່ນ້ອງ. ຖືວ່າເຂົາເຈົ້າໄດ້ເທໄປເຄິ່ງໜຶ່ງແລ້ວ ແຕ່ວ່າຍັງຟາກໝ່ອງນີ້ ເຂົາເຈົ້າເທຍັງບໍ່ທັນແລ້ວພີ່ນ້ອງ. ແຕ່ສຳລັບທາງໂຕນີ້ນະ ຖືວ່າເປັນໂຄງການຂອງຂັ້ນເທິງເພິ່ນພີ່ນ້ອງ. ເພິ່ນມາປູຕັ້ງແຕ່ຫຼັກໝາຍ 584 ຈົນຮອດເມືອງເຊໂປນເລີຍເດ້ພີ່ນ້ອງເອີຍ. ແຕ່ວ່າຕອນນີ້ມັນກະກຳລັງຮອດເຂດບ້ານຈຽງຕູບພີ່ນ້ອງ, ບໍ່ທັນຮອດເຂດບ້ານຕະຫຼວະ ຫຼືວ່າບໍ່ທັນຮອດບ້ານສົບສະລູພີ່ນ້ອງເອີຍ. ແຕ່ວ່າເປົ້າໝາຍເພິ່ນຈະປູຮອດເມືອງເຊໂປນເລີຍພີ່ນ້ອງ. ແຕ່ວ່າໃນຕໍ່ໜ້າຕໍ່ໄປນີ້ ພີ່ນ້ອງເຂົ້າມາຫຼິ້ນມາທ່ຽວ ເຂົ້າມາເຂດຈຽງຕູບນີ້ ຖືວ່າຈະສະບາຍເລີຍພີ່ນ້ອງເອີຍ. ອີກປະມານ 2 ປີທາງໜ້າ ເສັ້ນທາງໂຕນີ້ອາດຈະສຳເລັດພີ່ນ້ອງ. ຖ້າວ່າເສັ້ນທາງໂຕນີ້ສຳເລັດພີ່ນ້ອງ, ນັກທ່ອງທ່ຽວ ຫຼືວ່ານັກລົງທຶນທັງຫຼາຍອາດຈະເດີນທາງເຂົ້າມາເຂດນີ້ ແລະ ເຂດນີ້ອາດຈະກາຍເປັນເຂດທີ່ວ່າພັດທະນາ ແລະ ກໍອາດຈະເປັນເຂດທີ່ວ່າຈຸດເຂົາເຈົ້າມາຕັ້ງເປັນຈຸດຊົມວິວ ຫຼືວ່າຈຸດທີ່ວ່າມາອາບອາກາດສົດໆ ມາອາບອາກາດໜາວ ແລະ ຍາມເດືອນ 4 ເດືອນ 5 ກະອາກາດຈະເຢັນພີ່ນ້ອງ. ມື້ນີ້ນັ້ນ ບ່າວສົມບູນເຂົ້າມາກະ ຝົນກະຢຸດຕົກໜ້ອຍໜຶ່ງພີ່ນ້ອງ, ແຕ່ວ່າມີກະຝົນຝອຍບາງເລັກນ້ອຍຊື່ນະພີ່ນ້ອງ. ບ່າວສົມບູນມາຈາກບ້ານທີ່ບ່າວສົມບູນອາໄສຢູ່ ມາຮອດຈຸດນີ້ກະປະມານ 10 ກວ່າຫຼັກ. ບ້ານຈຽງຕູບເປັນບ້ານອູ່ເຂົ້າອູ່ປາ, ເປັນບ້ານທີ່ມີວິວທຳມະຊາດງາມເທົ່າໃດພີ່ນ້ອງເອີຍ. ປະເພດເຄື່ອງປູກນີ້ນະພີ່ນ້ອງ, ເຂົາເຈົ້າປູກຫຍັງກໍງາມໆເດ້. ລົງໄປທາງຫຼັງ ທາງນີ້ນະພີ່ນ້ອງ, ມັນເປັນແຄມເຊ ມີເຄື່ອງປູກຫຼາຍຢ່າງ, ມະເຂືອງາມ, ທຳມະຊາດກໍງາມທີ່ສຸດພີ່ນ້ອງເອີຍ. ຕາໂຕປີ ຕາໂຕ ຕະວືນບໍ່ສະໄລນະ ບໍ່ ບືນເປາະສະໄລບໍ່? ຢູ່ນີ້ກໍມີແຕ່ສອງເຖົ້າເດ້ພີ່ນ້ອງ, ຢູ່ນີ້ສອງເຖົ້າຕາຍາຍເພິ່ນຢູ່. ລູກຫຼານບໍ່ຈະແລ ລູກຫຼານຢູ່ເຮືອນເຂົາ. ມີແຕ່ເຈົ້າຢູ່ກັບອາຍະຢູ່ນີ້. ເຮືອນລາວຄັກເດ້ພີ່ນ້ອງ. ເປັນຈຸດຊົມວິວເດ້ນີ້, ຢືນຢູ່ຈຸດນີ້ນີ້ ແລ້ວກະແນມໄປທາງນັ້ນພີ່ນ້ອງ. ເບື້ອງນັ້ນມັນຈະມີບ້ານອີກຕ່າງຫາກຢູ່ເດ້. ບ້ານນີ້ນະເປັນບ້ານທີ່ວ່າມີທຳມະຊາດອຸດົມສົມບູນ, ເປັນບ້ານທີ່ວິວງາມແທ້ເດ້ພີ່ນ້ອງເອີຍ. ທົ່ງພຽງອາດຈະບໍ່ຫຼາຍປານໃດບ້ານນີ້ພີ່ນ້ອງເອີຍ. ພູໂຕນີ້ເປັນພູທີ່ສູງທີ່ສຸດເດ້ພີ່ນ້ອງ. ລົງມາທາງລຸ່ມກໍເປັນບ້ານເປັນເຮືອນຂອງປະຊາຊົນ. ຕໍ່ໄປນີ້ຖ້າວ່າເສັ້ນທາງໂຕນີ້ແລ້ວພີ່ນ້ອງ, ບ່າວສົມບູນຄາດວ່າເຂດນີ້ຈະເປັນເຂດທີ່ວ່າມີເສດຖະກິດອັນໜຶ່ງແຫຼະ ທີ່ວ່ານັກລົງທຶນທັງຫຼາຍຈະຍາດແຍ່ງກັນເຂົ້າມາພີ່ນ້ອງ. ຖ້າວ່ານັກລົງທຶນເຂົ້າມາແທ້ໆແລ້ວພີ່ນ້ອງ, ຕົ້ນທຶນຈະມີໜ້ອຍພີ່ນ້ອງເອີຍ. ຖ້າລົງທຶນທາງດ້ານການກະເສດ ຫຼືວ່າເວົ້າງ່າຍໆວ່າການປູກຝັງລ້ຽງສັດນີ້ນະພີ່ນ້ອງ, ລົງທຶນໃສ່ການກະສິກຳໄປນີ້ນະ ຈະລົງທຶນໄດ້ໜ້ອຍ ເພາະວ່າເຂດນີ້ນະ ຈະເປັນດິນເປັນດອນ ປະເພດດິນຕ່າງໆນີ້ນະພີ່ນ້ອງ. ຈະເປັນດິນທີ່ງາມເດ້, ເປັນດິນທີ່ວ່າບໍ່ໄດ້ຖືກສານເຄມີທຳລາຍ, ບໍ່ໄດ້ຖືກຝຸ່ນເຄມີທຳລາຍດິນພີ່ນ້ອງ. ທຸກໆຕອນຂອງດິນເຂດນີ້ນະພີ່ນ້ອງ ເປັນດິນທີ່ວ່າມີຝຸ່ນໃນໂຕຂອງມັນເອງ, ທາດສານອາຫານສຳລັບພືດຢູ່ດິນນັ້ນຍັງຫຼາຍພີ່ນ້ອງ. ເຮົາສັງເກດເຫັນຄືຊາວບ້ານເຂົາເຈົ້າປູກເຂົ້ານີ້ພີ່ນ້ອງ, ອັນນີ້ຄືເຂົ້າໄຮ່ຄືກັນເດ້ພີ່ນ້ອງເອີຍ. ທັງໆທີ່ວ່າດິນນີ້ນະ ມັນເປັນດິນທີ່ວ່າມີຫີນ ມີພູປົນນຳພີ່ນ້ອງ ມີຫີນພູປົນຄືແຖວນີ້ນະ. ຊາວບ້ານມາເຮັດໄຮ່ເຮັດສວນໃສ່ ຜົນຜະລິດຂະເຈົ້າ ເຂົ້າຂະເຈົ້ານີ້ກໍຍັງງາມພີ່ນ້ອງເອີຍ. ອັນນີ້ນະ ຝຸ່ນນະບໍ່ມີເລີຍເດ້ພີ່ນ້ອງ ບໍ່ໄດ້ໃສ່ຝຸ່ນ ບໍ່ໄດ້ໃສ່ຝຸ່ນຄອກເລີຍ ແຕ່ວ່າຕົ້ນເຂົ້າຂະເຈົ້ານີ້ງາມພີ່ນ້ອງ. ອີງໃສ່ສະພາບດິນຟ້າອາກາດ ຄືຝົນກະຕົກຖືກຕ້ອງຕາມລະດູການດີ ກະຖືວ່າພືດພັນທັນຍາຫານທີ່ເຂົາເຈົ້າປູກກະງາມນີ້ພີ່ນ້ອງເອີຍ. ສະພາບອາກາດ ກະອາກາດຈະເປັນແບບວ່າຮ້ອນທຳມະດາ ອາກາດຈະເຢັນຕະຫຼອດປີພີ່ນ້ອງ. ວິວທຳມະຊາດເຂດນີ້ ສ່ວນຫຼາຍກະຈະມີແຕ່ວິວງາມໆ ທຳມະຊາດກະຍັງອຸດົມສົມບູນ ເໝາະສຳລັບນັກລົງທຶນທີ່ຈະມາລົງທຶນທີ່ສຸດເດ້ພີ່ນ້ອງເອີຍ. ຖ້າວ່າບໍ່ລົງທຶນທາງດ້ານການກະເສດ ກະມາລົງທຶນທາງດ້ານການທ່ອງທ່ຽວ ການບໍລິການກ່ຽວກັບທຳມະຊາດນີ້ ກໍຖືວ່າຈະໄດ້ຮັບໝາກຜົນອັນສຸດຍອດແນ່ນອນພີ່ນ້ອງ. ໃນເມື່ອວ່ານັກທ່ອງທ່ຽວເດີນທາງເຂົ້າມານະພີ່ນ້ອງ ເຂົາມາເຫັນວິຖີຊີວິດຂອງຊາວບ້ານຊົນເຜົ່າເຂດບະລູນີ້ ການດຳລົງຊີວິດຂອງເຈົ້າໃນແຕ່ລະມື້ ເຂົາເຈົ້າຈະຄິດເຫັນຍຸກປະຖົມບູຮານທີ່ປະເທດເຂົາເຈົ້າເຄີຍຜ່ານມາແຫຼະພີ່ນ້ອງ. ຖ້າວ່າຊາວຕ່າງປະເທດເຂົ້າມາທ່ຽວນີ້ນະພີ່ນ້ອງເອີຍ ເພາະວ່າຊົນເຜົ່າບະລູນີ້ ເຂົາເຈົ້າດຳລົງຊີວິດຍັງເປັນແບບຍຸກເກົ່າຢູ່ພີ່ນ້ອງ. ຄືເປັນແບບລະບອບເກົ່ານະພີ່ນ້ອງ ຄືເປັນແບບລະບອບປະຖົມບູຮານຢູ່ກໍແມ່ນພີ່ນ້ອງເອີຍ. ເພາະວ່າຍຸກປັດຈຸບັນນີ້ນະພີ່ນ້ອງ ທຳມະຊາດທີ່ວ່າອຸດົມສົມບູນ ຫຼືວ່າວິວທີ່ວ່າທຳມະຊາດປັ້ນແຕ່ງຂຶ້ນມາອີ່ຫຼີນະ ມັນຢາກເບິດໄປເລີຍພີ່ນ້ອງເອີຍ. ມັນຍັງຫຼົງເຫຼືອຕັ້ງແຕ່ສິ່ງປະດິດຂຶ້ນມາໃໝ່ ຫຼືວ່າລະບົບເຂົາເຈົ້າປະດິດຂຶ້ນມາໃໝ່ ແບບວ່າດັດແປງທຳມະຊາດໃຫ້ມັນສະອາດງາມຕາຊັ້ນພີ່ນ້ອງ. ສິ່ງທີ່ທຳມະຊາດປັ້ນແຕ່ງຂຶ້ນມາໂດຍໂຕຂອງມັນເອງນັ້ນ ຖືວ່າຢາກເບິດ ຢາກສູນຫາຍໄປເລີຍພີ່ນ້ອງເອີຍ. ມະນຸດເຮົາຄູ່ມື້ນີ້ພີ່ນ້ອງ ຍິ່ງຢູ່ໃນຄວາມຈະເລີນ ກໍຍິ່ງວຸ່ນວາຍ ຍິ່ງສັບສົນເດ້ພີ່ນ້ອງເອີຍ. ຈັ່ງຊັ້ນແຫຼະ ຄົນຫຼາຍໆຄົນ ຫຼາຍໆພາກສ່ວນນີ້ນະ ທີ່ວ່າເຂົາເຈົ້າຢູ່ໃນເມືອງໃນນາພີ່ນ້ອງ ເຂົາເຈົ້າຝັນຫາຕັ້ງແຕ່ທຳມະຊາດ ບັນຍາກາດແບບນີ້ແຫຼະພີ່ນ້ອງເອີຍ. ສຳລັບທຳມະຊາດເຂດນີ້ນະພີ່ນ້ອງ ບໍ່ມີຈັກເທື່ອວ່າຊິງຽບສະຫງັດ ສາຍລົມນີ້ຈະມີຕະຫຼອດປີເລີຍພີ່ນ້ອງເອີຍ. ບໍ່ວ່າຈະເປັນຍາມໃດກໍຢ່າພີ່ນ້ອງ ຍາມເດືອນ 4 ເດືອນ 5 ເດືອນ 6 ຫຼືວ່າເດືອນ 11 12 ແຮ່ງລົມແຮງພີ່ນ້ອງ. ບໍ່ສົມມຸດມາຢູ່ນີ້ນະ ບໍ່ເຄີຍເຫັນຈັກເທື່ອວ່າອາກາດຈະງຽບສະຫງັດແບບຮ້ອນເອົ້າ ແບບຮ້ອນແຮງນະພີ່ນ້ອງ ບໍ່ມີຈັກເທື່ອໃດ. ແຕ່ກ່ອນບ່າວສົມບູນເຂົ້າມານະ ໄຟຟ້າຍັງບໍ່ທັນໄດ້ເຂົ້າໃນບ້ານເດ້ພີ່ນ້ອງເອີຍ. ແຕ່ມື້ນີ້ນະ ໄຟຟ້າກໍໄດ້ແລ້ວເດ້ພີ່ນ້ອງ. ແຕ່ວ່າເຂົາເຈົ້າຕໍ່ໃສ່ນຳກັນພີ່ນ້ອງເອີຍ ໄຟຟ້າເຂົາເຈົ້າກໍໄດ້ແລ້ວ ສັນຍານໂທລະສັບເຂົາເຈົ້າກໍໄດ້ແລ້ວພີ່ນ້ອງ. ນ້ຳລິນເຂົາເຈົ້າກໍເລີ່ມໄດ້ແລ້ວເດ້. ຄືແທ້ງນ້ຳນີ້ພີ່ນ້ອງ ເພິ່ນກຳລັງເຮັດໃໝ່ໆນີ້ເດ້ພີ່ນ້ອງ. ຖືວ່າບ້ານຈຽງຕູບນີ້ມີການປ່ຽນແປງຫຼາຍ ທີ່ຫຼັງຈາກບ່າວສົມບູນເຂົ້າມາ 2 ເດືອນ ນ້ຳນີ້ເຂົາເຈົ້າກໍຕໍ່ເປັນນ້ຳກ໊ອກລົງໃສ່ແຕ່ລະເຮືອນ ຖືວ່າໃຊ້ສະດວກສະບາຍເລີຍເດ້ພີ່ນ້ອງເອີຍ. ສັນຍານໂທລະສັບກໍໄດ້ແລ້ວເດ້ພີ່ນ້ອງ ຖືວ່າຄົບເຄື່ອງ ຢາກຄົບເຄື່ອງແລ້ວພີ່ນ້ອງ. ລະບົບເສັ້ນທາງກໍເປັນເສັ້ນທາງຄອນກຣີດຜ່ານບ້ານແຫຼະ. ເຖິງແມ່ນວ່າຕອນນີ້ບໍ່ທັນສຳເລັດກໍຢ່າພີ່ນ້ອງ ແຕ່ອີກບໍ່ດົນພີ່ນ້ອງ ອີກບໍ່ດົນບໍ່ນານເກີນລໍພີ່ນ້ອງ ອີກປະມານ 2 ປີອາດຈະຄົບທຸກສິ່ງທຸກຢ່າງ. ແຕ່ວ່າຍັງຢ່າງໜຶ່ງທີ່ວ່າຊາວບ້ານຊົນເຜົ່າບະລູບໍ່ທັນປ່ຽນທັນແປງ ກໍຄືວິຖີການດຳລົງຊີວິດຂອງຊາວບ້ານນີ້ແຫຼະພີ່ນ້ອງ ຍັງຄືເກົ່ານະພີ່ນ້ອງ. ເຖິງແມ່ນການພັດທະນາຊິເຂົ້າມາເຖິງກໍຢ່າ ແຕ່ວ່າວິຖີຊີວິດຂອງເຂົາເຈົ້າເຄີຍດຳລົງຊີວິດ ເຂົາເຈົ້າກໍຍັງເຮັດຄືເກົ່າ ບໍ່ໄດ້ປ່ຽນແປງໄປແນວອື່ນນະພີ່ນ້ອງເອີຍ. ບ້ານໂຕນີ້ພີ່ນ້ອງ ກະມີຢູ່ 15 ຫຼັງຄາເຮືອນພີ່ນ້ອງເອີຍ. ມັນຈະເປັນບ້ານຫ່າງກະແຈກກະຈາຍຕາມເສັ້ນທາງ ແລະກະຕາມສັນພູພີ່ນ້ອງ ຖືວ່າມີ 15 ຫຼັງຄາເຮືອນ. ລັກສະນະຂອງເຮືອນກະເປັນຮູບຊົງແບບເຮືອນເກົ່າຄົງເດີມຄືເກົ່າພີ່ນ້ອງ ບໍ່ທັນໄດ້ປ່ຽນແປງວິຖີຊີວິດ ແຕ່ວ່າບໍ່ແນ່ນອນພີ່ນ້ອງ ໃນເມື່ອຄວາມຈະເລີນເຂົ້າມາເຖິງໃນອະນາຄົດຕໍ່ໜ້າ ອີກ 5 ປີ ຫຼື 10 ປີ ບາງທີເຮືອນຊານບ້ານຊ່ອງເຂດນີ້ອາດຈະປ່ຽນໄປ ວິຖີການດຳລົງຊີວິດຂອງເຂົາເຈົ້າກໍອາດຈະປ່ຽນໄປຄືກັນພີ່ນ້ອງ. ພີ່ນ້ອງ FC ບ່າວສະບູນ ເຄີຍສັງເກດບໍ່ວ່າ ບ້ານໂຕນີ້ນະ ຕັ້ງແຕ່ກ່ອນໆ ແຕ່ຄາວບ່າວສະບູນເຂົ້າມາຢູ່ໃໝ່ໆ ອາດຈະມີຄລິບລົງກ່ອນລ່ວງໜ້າເລີຍ ການປ່ຽນແປງທາງພື້ນຖານໂຄງລ່າງ ກະຖືວ່າປ່ຽນແປງຂຶ້ນເປັນກ້າວໆເລີຍພີ່ນ້ອງເອີຍ. ແຕ່ວ່າເຮືອນຊານບ້ານຊ່ອງ ວິຖີຊີວິດນີ້ ຄືດັ່ງບ່າວສະບູນບອກພີ່ນ້ອງ ຍັງບໍ່ທັນໄດ້ປ່ຽນແປງ ຍັງຄືເກົ່າເດີພີ່ນ້ອງເດີ. ຖືວ່າຊົນເຜົ່າບະລູເຂົາເຈົ້າຈະຍຶດຖືຮີດເກົ່າດັ້ງເດີມຄືເກົ່າພີ່ນ້ອງ. ເອົາ ພີ່ນ້ອງ ສຳລັບພາພີ່ນ້ອງມາເລາະໝູ່ບ້ານຈຽງຕູບ ຖືວ່າເປັນໝູ່ບ້ານນ້ອຍໆ ຢູ່ແຄມທາງ ເປັນເສັ້ນທາງທີ່ໄປຫວຽດ. ບ່າວສະບູນມາອັບເດດມື້ນີ້ກະເພື່ອຢາກໃຫ້ຮູ້ວ່າພື້ນຖານໂຄງລ່າງຂອງຂອບເຂດບ້ານຈຽງຕູບນີ້ມີດີຂຶ້ນຫຼາຍຢ່າງພີ່ນ້ອງ. ອັນທີໜຶ່ງກະມີທາງຄອນກຣີດຜ່ານບ້ານ, ອັນທີສອງກະມີສັນຍານໂທລະສັບໃຊ້, ອັນທີສາມກະຄືວ່າມີລະບົບນ້ຳບາດານ ເຮັດເປັນອ່າງຢູ່ເທິງຕໍ່ແຕ່ລະເຮືອນ ແບບຄ້າຍແບບນ້ຳປະປາພີ່ນ້ອງ. ກະຖືວ່າມີການປ່ຽນແປງໄປຫຼາຍຢ່າງພີ່ນ້ອງ. ສຳລັບຄລິບນີ້ ບ່າວສະບູນກະຂໍຝາກໄວ້ຢູ່ທີ່ບ້ານຈຽງຕູບນ້ອຍນີ້ພີ່ນ້ອງ. ບ່າວສະບູນຈະເດີນທາງກັບ ເຈີກັນໃໝ່ຄລິບໜ້າພີ່ນ້ອງ. ກະຢ່າລືມກົດໄລກົດແຊໃຫ້ກຳລັງໃຈບ່າວສະບູນຕື່ມພີ່ນ້ອງ. ສຳລັບຄລິບນີ້ຂໍຂອບໃຈພີ່ນ້ອງທີ່ຮັບຊົມຄລິບ. ຂໍຂອບໃຈ.